ສະບາຍດີອີກເທື່ອໜຶ່ງເນາະ. ອັນນີ້ກໍຄືເປັນ EP 2 ທາງລົງໄປເຂື່ອນໄຟຟ້າເມືອງປາກລາຍ. EP 1 ເຮົາເບິ່ງກະທາງລົງໄປຊີ້ຄືກັນ ແຕ່ວ່າຍັງບໍ່ທັນຮອດ. ແຕ່ວ່າໂຕນີ້ເຮົາຊິພາໄປເບິ່ງ ມັນຊິມີທາງຕອນກາງເວັນ ແລ້ວກະຕອນກາງຄືນເນາະ. ເຂົ້າໄປໜ້ອຍໜຶ່ງ ເຂົ້າໄປຫຼາຍກໍບໍ່ໄດ້ ເຂົາເຈົ້າບໍ່ໃຫ້ເຂົ້າໄປເດ້. ເຮົາຊິໄປເບິ່ງລວມໆວ່າມີຫຍັງແດ່. ເຂົາເຈົ້າຈະເຮັດວຽກທັງເວັນທັງຄືນເດີຢູ່ນີ້ເນາະ. ມີກະເຊົ້າ ແລ້ວກະມີກະແລງ. ຄົນງານສ່ວນຫຼາຍກໍຊິມີຢູ່ປະມານສີ່ສັນຊາດ ມີລາວ ມີຈີນ ບັງກະລາເທດ ແລ້ວກະປາກິສຖານນີ້ນະ. ລວມໆຢູ່ໃນນີ້ ຢູ່ໃນເຂື່ອນນີ້ກະ ໂອ້ ມີຫຼາຍຮ້ອຍຊີວິດ ເປັນພັນໆພຸ້ນແຫຼະເນາະ. ຕອນນີ້ເຮົາກຳລັງລົງໄປ ໄລຍະທາງແຕ່ນີ້ໄປກະ ແຕ່ທາງເຂົ້າມາຄືເວົ້າແລ້ວເນາະ ປະມານ 8 ໂລປາຍ. ວ່າຕອນນີ້ນີ້ ລະຫວ່າງທາງເຂົ້າໄປນີ້ ເຮົາຊິເຫັນວ່າຄືບໍ່ມີເຮືອນຄົນ ເພາະວ່າບ່ອນນີ້ເນາະ ມັນເປັນບ້ານເຂົາເຈົ້າມາເຮັດໃໝ່ ເຂົາຍ້າຍມາຢູ່ຕາມເຂື່ອນນີ້ແຫຼະ. ເພາະວ່າເຂົາມາສ້າງເຂື່ອນຢູ່ນີ້ ປະຊາຊົນບາງຈຳພວກທີ່ເຂົາເຈົ້າມີດິນມີຫຍັງຫັ້ນນະຢູ່ໃນ ເຂົາກໍຍ້າຍມາຢູ່. ບາງຄົນກໍມາເດືອນໜຶ່ງ ເດືອນປາຍ 2 ເດືອນກໍມີ. ສະນັ້ນແລ້ວ ຢູ່ບ່ອນນີ້ມັນຈະບໍ່ມີຫຼາຍ ບໍ່ມີບ້ານເຮືອນຄົນຫຼາຍເນາະ. ໃກ້ໆ ເວລາໃກ້ໆເຂື່ອນຈະເຫັນ ສ່ວນຫຼາຍກໍຊິເປັນອັນເຮືອນຕັ້ງໃໝ່ ມີຮ້ານຄ້ານ້ອຍໆ ມີບໍ່ຫຼາຍບ່ອນ. ບ່ອນນີ້ກະສ່ວນຫຼາຍອັນຄົນຈີນເນາະ ກໍຊິມາແບບວ່າຈັ່ງໃດວະ ເຂົາເອີ້ນວ່າເຊົ່າ ຄົນຈີນມາເຊົ່າເອົາທີ່ດິນຢູ່ບ່ອນນີ້. ບັດນີ້ບັດຜູ້ໃດຊິມາເຊົ່າຕໍ່ ຜູ້ໃດຢາກມາເຮັດຕັ້ງຮ້ານຂາຍເຄື່ອງ ກໍຕ້ອງມາເຊົ່ານຳຄົນຈີນນີ້ນະ. ຈີນຫົວໃຫຍ່ເນາະ. ໂອເຄ ລອງເບິ່ງ ໃກ້ຊິຮອດລະ. ຢູ່ນີ້ກໍຊິມີເຮືອນພັກຢູ່ເດ້ ມີເຮືອນພັກຂອງຄົນຈີນເນາະ. ມີຮ້ານຄາຣາໂອເກະ ມີຮ້ານປີ້ງແບ້ ມີຮ້ານຜູ້ແຊຜູ້ສາວໄດ໋. ກໍເປັນຕາມ່ວນຢູ່ ຄຶກຄື້ນຢູ່. ຍາມແລງເຂົາເຈົ້າເລີກວຽກຊ່ວງ 7 ໂມງ 8 ໂມງນີ້ກໍຄົນຍ່າງມາຫາຊື້ຂອງກິນເຕັມຖະໜົນ. ແຕ່ວ່າບໍ່ແມ່ນແຖວນີ້ ແຖວນີ້ຍັງຫ່າງໄກຢູ່ເນາະ ຍັງຫ່າງໄກຢູ່. ຈາກນີ້ ຈາກບ່ອນທີ່ເຮົາເຫັນຕອນນີ້ ເຂົ້າໄປຫານີ້ກໍໄປບ່ອນເຂົາເຈົ້າສ້າງ ກໍຊິປະມານຢູ່ໂລປາຍ 2 ໂລ ຫຼັກປາຍ 2 ຫຼັກນະເນາະ. ນີ້ເຮົາຊິເຫັນເປັນ ນີ້ ບ່ອນນີ້ກໍຄືຄົນຈີນເຮັດໃຫ້ຄົນເຊົ່າເນາະ. ນີ້ບ່ອນເຮົາເຫັນເບື້ອງຂວາມື ເຊົ່າເປັນລັອກເປັນລັອກ. ເລີ່ມແນມເຫັນປະຕູແລ້ວ ປະຕູທາງເຂົ້າບ່ອນເຂດສາຍງານຂອງເຂົາເຈົ້າເນາະ ເຂດກໍ່ສ້າງ ຫັ້ນ ໂຕສີຟ້າ. ເຂົ້າໄປເບິ່ງ ຕອນນີ້ເປັນກາງເວັນປະມານ 3 ໂມງປາຍໜ້ອຍໜຶ່ງ. ເຂົ້າໄປເຂດກໍ່ສ້າງ ເຂົ້າໄປໃນນີ້ກໍຊິມີ ເຂົາເຈົ້າເຮັດຕະຫຼາດໃໝ່ ມີຕະຫຼາດ ບໍ່ແມ່ນຕະຫຼາດດອກ ເອີ້ນວ່າຈັ່ງໃດ ມີຮ້ານຄ້າ ມີຮ້ານຂາຍເຄື່ອງຄືກັນ ແຕ່ວ່າກຳລັງເຮັດຢູ່ ຍັງບໍ່ແລ້ວເທື່ອເນາະ ຢູ່ເບື້ອງພຸ້ນນະ ຢູ່ເບື້ອງຊ້າຍມື. ເປັນແນວນີ້ນະ. ອັນນີ້ກໍມາເທື່ອດຽວ ກຳລັງມາ ບໍ່ຮູ້ເລື່ອງຮູ້ລາວ ອາໄສວ່າເອົາຂໍ້ມູນບາງຢ່າງເນາະ ຈາກປະຊາຊົນຢູ່ແຖວນີ້ແຫຼະ ຖາມເຂົາເຈົ້າວ່າ ບ້ານນີ້ກະຫາກໍຍ້າຍມາຫວ່າງ 2-3 ປີນີ້ວ່າຊີ້ ເຂົາເຈົ້າ ຕັ້ງແຕ່ຕອນເຂົາເລີ່ມເຮັດເຂື່ອນນັ້ນລະເນາະ ເຮັດເຂື່ອນ ແລ້ວກະຄົນກະຍ້າຍມາຢູ່ ແຕ່ວ່າບ່ອນນີ້ນີ້ບໍ່ແມ່ນບ່ອນຄົນມາຢູ່ເນາະ ມັນເປັນບ່ອນເຂົາເຈົ້າເຮັດວຽກນະ. ເຮົາຊິເຫັນສ່ວນຫຼາຍເຂົາຊິໃຊ້ລົດຈັກເຂົ້າມາ ນີ້ລົດໃຫຍ່ເຂົາເຈົ້າຈະບໍ່ໃຫ້ເຂົ້າໄປເນາະ ລົດທີ່ວ່າຄົນນອກ ແຕ່ວ່າຄົນນອກກໍສາມາດເຂົ້າໄປໄດ້ຄືກັນ ແຕ່ວ່າຂີ່ລົດບໍ່ໄດ້. ນີ້ຄືຕອນກາງຄືນເນາະ ຕອນກາງຄືນນີ້ຂີ່ລົດນຳອັນນັ້ນ ເພາະວ່າມີຄົນຮູ້ຈັກຢູ່ໃນນີ້ ຂີ່ໄປນຳເຂົາ ເຂົ້າໄປໃນ. ອັນນີ້ແມ່ນຕອນກາງຄືນ. ເຮົາກໍພາເລາະເບິ່ງ ກໍເລີຍເບິ່ງບາງສ່ວນເນາະ ເບິ່ງບາງສ່ວນ. ເບິ່ງໄປນຳກັນພີ່ນ້ອງ. ອໍ ຕອນກາງຄືນເນາະ ຢູ່ທີ່ເຂື່ອນເດີ ເຂົ້າມາເຂື່ອນ ເຂດກໍ່ສ້າງ ຄົນຫຼາຍເດ້ຢູ່ໃນນີ້ ແຕ່ວ່າບ່ອນນີ້ບ່ອນເຂົາເຈົ້າເຮັດວຽກ ຕອນນີ້ເຂົາເລີກວຽກແລ້ວ ແຕ່ວ່າສ່ວນຄົນທີ່ວ່າກຳລັງເຮັດວຽກຢູ່ ແມ່ນຢູ່ພຸ້ນ ຢູ່ບ່ອນດຸ່ມພຸ້ນເນາະ. ອັນນີ້ບ່ອນຂົວຂ້າມ ໜ້າຈະແມ່ນບ່ອນໂຕເຂື່ອນອັນນັ້ນນະ ເປັນຂົວຂ້າມ. ເຮົາບໍ່ໄດ້ໄປຊ້ຳ ເສຍດາຍ ບໍ່ໄດ້ໄປຍ່າງເບິ່ງ ບໍ່ມີຄົນ ຢ້ານເຂົາຊິວ່າໃຫ້. ນີ້ເຂົາເຈົ້າກຳລັງເຮັດຢູ່ນີ້. ຫຼັງຈາກນີ້ລະກະພາກັນຍ່າງເລາະຈັກເລັກຈັກໜ້ອຍ ໄປເບິ່ງບ່ອນນີ້ລະ ບ່ອນແຖວອ້ອມແອ້ມເນາະ. ອັນນີ້ແມ່ນບ່ອນ ຄືເຮົາເວົ້າແລ້ວວ່າ ເຂົາເຮັດຕະຫຼາດນະ ເປັນຮ້ານເນາະ ຮ້ານໃຫ້ເຊົ່າຂາຍເຄື່ອງຫຍັງນີ້ແຫຼະ. ພາເລາະ ພາຍ່າງເລາະ ໄປ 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 ຂຶ້ນມາເບິ່ງ ມາເບິ່ງ. ນີ້ຄືຫ້ອງ ກະຍ່າງໄປເບິ່ງນຳເຂົາ. ເອົາ ກະຊິມີບໍ່ຫຼາຍເນາະ ກະຊິມີປະມານນີ້ແຫຼະ. ກະຝາກກົດຕິດຕາມແດ່ເດີພີ່ນ້ອງເດີ ກົດໄລກົດແຊ ຊິພະຍາຍາມຖ່າຍຄລິບລົງເນາະ ເພາະວ່າຊ່ອງເຮົານີ້ກະ ໂອ້ ມີຄົນຕິດຕາມໜ້ອຍແຮງ. ນີ້ ບ່ອນນີ້ບ່ອນຮ້ານທີ່ວ່າກຳລັງເຮັດຢູ່ໃນເຂດກໍ່ສ້າງ.